ກັບເຂົ້າມາສູ່ໄລຍະທີສອງ ໄລຍະສົນທະນາທຳ. ຫົວຂໍ້ສົນທະນາໃນມື້ນີ້ ເປັນຫຍັງຄົນມັກທະເລາະວິວາດ ແລະ ຜິດຖຽງກັນ? ມື້ນີ້ແມ່ຄູນດີ ຈັນທະຈັກ ຢູ່ກັບລາຍການຂອງພວກເຮົາແລ້ວ ມາຮ່ວມສົນທະນາ. ສະບາຍດີ. ໂດຍ ສະບາຍດີ. ສະບາຍດີທ່ານຜູ້ຊົມ. ໂດຍ ຢາກຖາມແມ່ເນາະວ່າ ເປັນຫຍັງທີ່ວ່າຄົນເຮົາຈຶ່ງມັກທະເລາະວິວາດກັນ? ບໍ່ວ່າແຕ່ພໍ່ແມ່ ຫຼືວ່າລູກເຕົ້າ ໂດຍ ເກີດຮ່ວມທ້ອງດຽວກັນກໍຍັງມີຜິດຖຽງກັນ ແລະ ໂດຍ ຫຼືວ່າການເຮັດທຸລະກິດໃດໜຶ່ງ ຫຼືວ່າບັນດາກວມລວມໃນສັງຄົມເຮົານີ້ແຫຼະ ກໍຍັງມີການຜິດຖຽງກັນເກີດຂຶ້ນ. ໂດຍ ໂດຍ ອັນນີ້ເວົ້າຕາມຄຳສອນຂອງພະພຸດທະເຈົ້າເນາະ. ໂດຍ ພະພຸດທະເຈົ້າເພິ່ນຮູ້ໝົດເນາະ. ເພິ່ນວ່າຄົນນີ້ເປັນຫຍັງຄ່ອຍຜິດຖຽງກັນ ເປັນຫຍັງຄ່ອຍທະເລາະວິວາດກັນນີ້. ໂດຍ ສາເຫດມັນມີສອງອັນ. ໂອ້ ເພິ່ນວ່າຄືເພາະຄວາມອິດສາ ແລະ ຄວາມຂີ້ຖີ່. ໂອ້ ຄວາມອິດສານີ້ກໍເຮັດໃຫ້ເຮົາບໍ່ຜິດຖຽງກັນ. ແມ່ນ ແມ່ນ ເພາະຄວາມອິດສາ ແລະ ຄວາມຂີ້ຖີ່ ຊຶ່ງສາເຫດມາມັນຍາວຢູ່ເນາະ ຄື ໂດຍ ມີເກົ້າຂັ້ນຕອນ. ໂອ້ ເພາະອາໄສຕັນຫາ ມັນມາຈາກຕັນຫາພຸ້ນເດ້. ໂອ້ ເພາະອາໄສຕັນຫາຈຶ່ງມີການສະແຫວງຫາ. ແມ່ນບໍ່? ເພາະອາໄສການສະແຫວງຫາຈຶ່ງມີການໄດ້. ໂດຍ ໄດ້ມາແລ້ວ. ເພາະອາໄສການໄດ້ຈຶ່ງມີການປົງໃຈຮັກ. ໄດ້ມາແລ້ວກໍຮັກຂອງຕົວເອງແຫຼະ. ເພາະອາໄສການປົງໃຈຮັກ ຈຶ່ງມີຄວາມກຳໜັດດ້ວຍຄວາມພໍໃຈ. ໂອ້ ດ້ວຍຄວາມພໍໃຈ. ເພາະອາໄສຄວາມກຳໜັດດ້ວຍຄວາມພໍໃຈ ຈຶ່ງມີຄວາມສະຫຍົກມົວເມົານະ ມົວເມົາແລ້ວເນາະ. ເພາະອາໄສຄວາມສະຫຍົກມົວເມົາ ຈຶ່ງມີຄວາມຈັບອົກຈັບໃຈ. ໂດຍ ໂດຍ ແລະ ເພາະອາໄສຄວາມຈັບອົກຈັບໃຈ ຈຶ່ງມີຄວາມຂີ້ຖີ່ ເຫັນບໍ່? ມາແລ້ວເດ້. ມາ ຈຶ່ງມີຄວາມຂີ້ຖີ່. ເພາະອາໄສຄວາມຂີ້ຖີ່ ຈຶ່ງມີຄວາມຫວງກັ້ນ. ອໍ ນີ້ຫວງແລ້ວນະ. ເພາະອາໄສການຫວງກັ້ນ ຈຶ່ງມີເລື່ອງມີລາວ ອັນເກີດຈາກຄວາມຫວງກັ້ນນັ້ນ. ໂດຍ ຄືການໃຊ້ອາວຸດບໍ່ມີຄົມ ໃຊ້ອາວຸດມີຄົມ ການຜິດຖຽງ ການແກ່ງແຍ່ງກັນ ການວິວາດ ການກ່າວຄຳຫຍາບວ່າມຶງໆ ເຫັນບໍ່? ໂດຍ ການກ່າວຄຳສອດສຽດ ການກ່າວຄຳບໍ່ຈິງ ເຫັນບໍ່? ມາໝົດ. ໂດຍ ທັງອັນ ທຳອັນເປັນອະກຸສົນ ເປັນບາບອະກຸສົນອັນອະເນກ ຍ່ອມເກີດຂຶ້ນພ້ອມດ້ວຍອາການຢ່າງນີ້ ເຫັນບໍ່? ສະນັ້ນແຫຼະ ເວລາທີ່ພວກເຮົາເບິ່ງບັນຫາ ພວກເຮົາອາດຈະບໍ່ເບິ່ງເລິກເນາະ ພະພຸດທະເຈົ້າເພິ່ນນຳໄປຈົນຮອດຕົ້ນປາຍສາເຫດເນາະ. ສະນັ້ນແຫຼະ ຕົ້ນເຫດມັນມາຈາກຄວາມຂີ້ຖີ່ ຄວາມຂີ້ຖີ່ ຄວາມອິດສາກັນ. ໂດຍ ເນາະ ແມ້ແຕ່ຈະເປັນລູກ ຈະເປັນແມ່ ແມ່ນບໍ່? ໂດຍ ຜິດກັນ ຍ້ອນຫຍັງ? ຍ້ອນຄິດວ່າຕົວເອງນີ້ເວົ້ານີ້ຖືກລະ. ໂດຍ ນີ້ ຂີ້ຖີ່ ຄວາມຄິດນີ້ມັນ ອັນທີ່ເຮົາເວົ້າໄປນີ້ຕ້ອງຖືກ ເຈົ້າຕ້ອງເຮັດນຳຂ້ອຍ ເຫັນບໍ່? ມັນຈະເຮັດໃຫ້ມີການຂີ້ຖີ່ ມີການຫວງກັ້ນເນາະ ໃນສິ່ງທີ່ມັນໃນສັງຄົມທີ່ມັນເກີດໃນປັດຈຸບັນນີ້ມີຫຼາຍບັນຫາ. ໂດຍ ມີຫຼາຍບັນຫາ ຢູ່ບ່ອນວ່າເວລາທີ່ພວກເຮົາຈະເຫັນດອກ ແມ້ແຕ່ລະດັບປະເທດເຂົາກໍເຮັດສົງຄາມກັນ. ໂດຍ ສົງຄາມກັນຍ້ອນຫຍັງ? ນີ້ແຫຼະ ຢາກເປັນຜູ້ຍຶດຄອງ ຢາກເປັນຜູ້ມີອຳນາດ ເຫັນບໍ່? ຢາກໄດ້ແບບວ່າ ຢາກໄດ້ສ່ຳນີ້ແລ້ວເອົາໄປອີກ ຊີ້ນະເນາະ. ຕົ້ນໆມັນນີ້ນະ ມັນມາຈາກຕັນຫາພຸ້ນ. ໂດຍ ເນາະ ມາຈາກຕັນຫາ. ເວລາທີ່ພວກເຮົາມີຕັນຫາແລ້ວ ພວກເຮົາສະແຫວງຫາແລ້ວ ໄດ້ມາແລ້ວ ມັນເຮັດໃຫ້ເຮົາຍຶດມັນ. ໂດຍ ເຫັນບໍ່? ມັນມາຍຶດມັນວ່າ ອັນນັ້ນເປັນຂອງເຮົາ. ໂດຍ ອັນນີ້ເປັນຂອງເຮົາເນາະ. ຄືຢູ່ໃນຄອບຄົວນະ ມັກຈະມີບັນຫາລູກໃພ້ກັບແມ່ຍ່າ. ໂດຍ ແມ່ນບໍ່? ລູກໃພ້ກັບແມ່ຍ່າ ອັນນັ້ນເຂົາເຈົ້າຫວງຫຍັງ? ເຂົາເຈົ້າຫວງຄວາມຮັກເຂົາເຈົ້າເນາະ. ແມ່ຍ່າກໍຄິດວ່າແມ່ຍ່ານີ້ເປັນຜູ້ລ້ຽງລູກຕົວເອງມາ ແມ່ນບໍ່? ລ້ຽງລູກຕົວເອງມາເປັນຂອງເຮົາ ມີຄວາມຮັກຂອງເຮົາ ແລ້ວມີຜູ້ທີສາມມາຍາດ ຄິດວ່າເຂົາຈະມາແບ່ງປັນຄວາມຮັກຂອງເຮົາໄປ. ໂດຍ ເຫັນບໍ່? ຕົວນີ້ແຫຼະ ຕົວທີ່ສິ່ງສຳຄັນໃນປັດຈຸບັນເນາະ ໂດຍ ໃນ ໂດຍ ສັງຄົມປັດຈຸບັນນີ້ ຢາກໃຫ້ແມ່ວ່າ ເວົ້າເຖິງ ອະທິບາຍ ຫຼືວ່າໃຫ້ ໂດຍ ບົດຮຽນແກ່ ໂດຍ ທ່ານຜູ້ຊົມເນາະ ໃຫ້ ໂດຍ ຮູ້ເຖິງແບ່ງແຍກວ່າ ຕົວໃດຄວນເກັບ ໂດຍ ໄວ້ ຕົວໃດຄວນປ່ອຍວາງເນາະ ໂດຍ ໂດຍ ໄປຕາມໄລຍະທາງ ໂດຍ ການເວລາ. ອັນນີ້ ນີ້ມັນຍັງຄ່ອຍເຮັດໃຫ້ວ່າ ຢູ່ໃນສັງຄົມເລັກໆນ້ອຍໆນີ້ມີບັນຫາກັນໝົດ. ນັກທຸລະກິດເນາະ ເມື່ອກີ້ນີ້ ໂດຍ ລູກເວົ້າ ນັກທຸລະກິດເຂົາເຈົ້າກໍມີບັນຫາຍ້ອນຫຍັງ? ຍ້ອນເຂົາເຈົ້າອິດສາກັນ ແມ່ນບໍ່? ໂດຍ ຢ້ານວ່າຜູ້ນີ້ຊິໄດ້ລື່ນເຮົາ ເຮົາເຮັດອັນນີ້ໄດ້ລະ ບ້ານເຮົານີ້ ຄັນວ່າເຮັດທຸລະກິດນີ້ມັກຈະເປັນທຸລະກິດແບບເຮັດຕາມກັນ ໂດຍ ເຫັນຜູ້ນີ້ໄດ້ ຜູ້ໜ້າກໍເຮັດ ຜູ້ໃດກໍເຮັດເນາະ. ແຕ່ວ່າຄືກັນກັບສະໄໝລ້ຽງນົກກະທາ ພາກັນລ້ຽງ ພາກັນລ້ຽງນົກກະທາ ໃຜກໍລ້ຽງນົກກະທາ ແມ່ນບໍ່? ບັດນີ້ຄັນສົມມຸດວ່າທຸກຄົນທຸກເຮັດອັນດຽວກັນ ມັນກໍໄປຍາດຕະຫຼາດກັນ ໂດຍ ແມ່ນບໍ່? ມັນຍາດຕະຫຼາດກັນລະ ມັນເຮັດໃຫ້ມີການແຂ່ງຂັນກັນບັດນີ້ເນາະ. ຄັນເຮັດທຸລະກິດອັນດຽວກັນ ມັນກໍຈະມີການອິດສາກັນຂຶ້ນມາລະ ເຮົາຕ້ອງເຮັດຈັ່ງຊີ້ເພື່ອໃຫ້ດີກວ່າຜູ້ນີ້ ໂດຍ ເຫັນບໍ່? ມີອິດສາ ມີຂີ້ຖີ່ນະ ແລ້ວມັນເຮັດໃຫ້ມີການທະເລາະວິວາດ ແກ່ງແຍ່ງແຂ່ງຂັນ. ບາງຄັ້ງນີ້ ແນວທີ່ມັນບໍ່ຖືກກັບສິນຫ້າ ໂດຍ ກໍໄປເຮັດຈົນຜິດເນາະ ໄປຕົວະເນາະ ໄປຕົວະ ໄປລັກ ຄັນຊິເວົ້າແລ້ວມັນກໍມີການເຮັດໃນສິ່ງທີ່ບໍ່ຈິງໃຈຕໍ່ກັນເນາະ. ໂດຍ ອັນນີ້ເອົາຜົນປະໂຫຍດໃສ່ຕົວເອງເນາະ. ແມ່ນ ຄົນສ່ວນຫຼາຍນີ້ຈະເນັ້ນເຫັນປະໂຫຍດຂອງຕົວເອງເປັນຫຼັກ ອັນນີ້ແຫຼະ ແລ້ວບໍ່ໄດ້ເຫັນຢູ່ໃນຫຼັກຂອງຄຳວ່າມີຄວາມເມດຕາ. ໂດຍ ຖ້າວ່າທຸກຄົນຫາກມີຄວາມເມດຕາກັນ ພ້ອມກັນຊອກກັນຫາມີຫຍັງ ແບບວ່າບໍ່ໃຫ້ເຫັນແກ່ຕົວເອງເກີນໄປເນາະ. ຖ້າວ່າເອົາຈຸດນັ້ນມາຢືນເນາະ ເອົາຈຸດທີ່ເຫັນແກ່ຜົນປະໂຫຍດຕົວເອງມາຢືນ ມັນຈະເກີດນີ້ແຫຼະ ຂີ້ຖີ່ຂຶ້ນມາເນາະ ມັນຈະເກີດອິດສາຂຶ້ນມາເນາະ ເຮັດໃຫ້ຄວາມບໍ່ຈິງໃຈຕໍ່ກັນມັນເກີດ. ໂດຍ ເນາະ ຖ້າມັນເກີດມາຈັ່ງຊີ້ແລ້ວກໍເຮັດໃຫ້ຢູ່ໃນບາງຄັ້ງນີ້ ມັນກໍມີແບບວ່າວິວາດກັນ ບາງຄັ້ງໃຊ້ອາວຸດ ໃຊ້ປາກນີ້ແຫຼະ ໂດຍ ເປັນຫອກເປັນດາບຈີ້ມແທງກັນເນາະ. ອັນນີ້ມັນເຮັດໃຫ້ສັງຄົມບໍ່ມີຄວາມສະຫງົບ. ໂດຍ ບໍ່ມີຄວາມ ຄັນຊິເອີ້ນນະ ບໍ່ມີຄວາມສຸກ. ໂດຍ ແລ້ວບັດນີ້ຢາກຖາມແມ່ວ່າ ບັດນີ້ການຄຳເວົ້າຄຳຈານີ້ ໂດຍທີ່ວ່າຄຳເວົ້າຄຳຈານີ້ກໍມີການຜິດຖຽງກັນເກີດຂຶ້ນໄດ້ບໍ່? ໂດຍ ໂດຍ ທີ່ວ່າເວົ້າແບບບໍ່ສຸພາບ ຄືວ່າມຶງໆ ກູໆ ປະມານນີ້ເນາະ. ໂດຍ ຢາກໃຫ້ແມ່ວ່າຄວນເວົ້າແນວໃດຕໍ່ກັນ? ອັນນີ້ນີ້ມັນຈະໄປຜິດໂຕອັນທີ່ວ່າອະກຸສົນ. ອໍ ອະກຸສົນເນາະ ອະກຸສົນ ກຸສົນນີ້ ກຸສົນລະກຳມະບົດ 10 ຂໍ້ນະ. ໂດຍ ຈື່ໄດ້ເນາະ. ໂດຍ ມີສຸດຈະລິດທາງກາຍສາມ ສຸດຈະລິດທາງກາຍສາມ. ໂດຍ ມີຫຍັງແດ່? ບໍ່ຂ້າ ບໍ່ລັກ ບໍ່ປະພຶດຜິດໃນກາມເນາະ. ແລ້ວສຸດຈະລິດທາງວາຈາສີ່ ວາຈາສີ່ແມ່ນຫຍັງ? ບໍ່ເວົ້າຕົວະ ບໍ່ເວົ້າສອດສຽດໃຫ້ຜິດກັນ ບໍ່ເວົ້າຄຳຫຍາບ ບໍ່ເວົ້າເພີ້ເຈີ້ ເຫັນບໍ່? ຢູ່ໃນສີ່ຂໍ້ນີ້ ມັນຈະໄປຜິດລະ ໂດຍ ເນາະ ເວົ້າສອດສຽດກັນລະ ເວົ້າຄຳບໍ່ຈິງລະ ເຫັນບໍ່? ໂດຍ ນີ້ໄປສ້າງຫຍັງ? ສ້າງອະກຸສົນໃຫ້ກັບຕົວເອງເນາະ. ນີ້ແຫຼະ ບັດນີ້ຖ້າວ່າມັນເກີດມີບັນຫາຈັ່ງຊີ້ແລ້ວ ຕົວເອງກໍສ້າງບາບໃຫ້ຕົວເອງ, ສ້າງອະກຸສົນໃຫ້ຕົວເອງ ໂດຍ ເນາະ ແລ້ວໄປທະເລາະວິວາດກັນ, ຈັກໜ້ອຍກໍເກີດມີການຈອງເວນກັນ ຈອງເວນກັນ ມີອີ່ສັງ ພະຍາບາດກັນ ຢາກແກ້ແຄ້ນກັນເນາະ ຢາກແກ້ແຄ້ນກັນ. ຖ້າວ່າເວລາມັນເປັນແນວນີ້ນະ ຢູ່ໃນສັງຄົມນີ້ຈະບໍ່ມີຄວາມສະຫງົບເນາະ ນະ. ແລ້ວເວລາທີ່ ຄັນຈະເວົ້າແລ້ວ ເຮັດຈັ່ງໃດສັງຄົມເຮົາຈຶ່ງຈະມີຄວາມສະຫງົບ? ພະພຸດທະເຈົ້ານີ້ເພິ່ນເນັ້ນ ໂດຍ ໃຫ້ມີການຈະເລີນຄວາມເມດຕາເນາະ ໃຫ້ມີຄວາມເມດຕາ. ຖ້າວ່າເຮົາຫາກດຳລົງຊີວິດນຳກັນ ຢູ່ໃນຈຸດທີ່ວ່າດ້ວຍຄວາມເມດຕານຳກັນ ກໍຈະເຮັດໃຫ້ໃນການເວົ້າຈາກັນ ໂດຍ ກໍດ້ວຍຄວາມສຸພາບ ດ້ວຍຄວາມເມດຕາກັນ ອັນນັ້ນມັນຈະເຮັດໃຫ້ສັງຄົມມີຄວາມສຸກໄດ້. ສະນັ້ນໃນສັງຄົມທີ່ປັດຈຸບັນທີ່ເຮົາເຫັນນີ້ແຫຼະ ໂດຍ ທີ່ເຮົາເຫັນທົ່ວໄປນີ້ແຫຼະ ເວລາທີ່ເວົ້າຫຍັງມາ ເຂົ້າມາໃນຫູປຶບນີ້ ເຂົາເອີ້ນຜັດສະເນາະ ຜັດສະທາງຫູນີ້ ໂດຍ ບໍ່ເປັນຕາຟັງນີ້ຢາກຕອບໂລດ. ເປັນຫຍັງຄ່ອຍຕອບ? ເພາະວ່າມັນໄປຜິດກັບແນວຄິດຂອງເຮົາ ມັນເຮັດໃຫ້ຮັບບໍ່ໄດ້ ແລະ ຄັນຮັບບໍ່ໄດ້ ມັນຈະເກີດການສະທ້ອນກັບໂລດ. ໂດຍ ຍ້ອນຫຍັງ? ຍ້ອນເຮົາບໍ່ໄດ້ຝຶກເດ້ ຍ້ອນເຮົາບໍ່ໄດ້ມີການຄຸມຈິດຄຸມໃຈຂອງເຮົາ. ສະນັ້ນໃນການທີ່ພວກເຮົາຈະເຮັດຈັ່ງໃດໃຫ້ສັງຄົມເຮົານີ້ມີຄວາມສະຫງົບ ມີຄວາມຜາສຸກນຳກັນນີ້ ມັນຈະຕ້ອງໄດ້ເອົາທຳມະເຂົ້າຫຼາຍໆ. ໂດຍ ທຳມະພະພຸດທະເຈົ້ານີ້ຊ່ວຍໃຫ້ຄົນເຂົ້າໃຈກັນ ເຫັນກັນໃນສາຍຕາທີ່ມີຄວາມເມດຕາກັນ. ເບິ່ງແລ້ວຊີວິດໃນສັງຄົມກໍຈະມີຄວາມສະຫງົບ. ໂດຍ ແມ້ແຕ່ທັງອັນນ່າ ການເດີນທາງເນາະ ຮ່ວມກັນ ໂດຍ ບາງຄົນຢາກໄປທາງນີ້ ບາງຄົນກໍຢາກໄປທາງນີ້ ກໍມີການຜິດຖຽງກັນ ບໍ່ເຂົ້າໃຈເນາະ. ແມ່ນ ນັ້ນແຫຼະ ເດີນທາງນຳກັນບໍ່ສຸດເສັ້ນ ເພິ່ນເອີ້ນນະ. ເປັນຫຍັງຄຳວ່າແນວນັ້ນ? ເພາະວ່າ ໂດຍ ໃຜກໍມີແນວຄິດຂອງໃຜຂອງມັນ. ໂດຍ ບໍ່ຍອມອ່ອນນ້ອມ ບໍ່ຍອມປານີປະນອມກັນ. ຄັນຊິເວົ້າແລ້ວ ຖ້າວ່າເຮົາເຮັດຫຍັງ ພະພຸດທະເຈົ້າເພິ່ນເນັ້ນກ່ຽວກັບເລື່ອງຄວາມສາມັກຄີເດ້. ໂດຍ ໂດຍ ຖ້າວ່າສັງຄົມໃດຫາກມີຄວາມສາມັກຄີເນາະ ສັງຄົມນັ້ນຈະຢູ່ລອດ. ໂດຍ ຖ້າວ່າຫາກມີການແຕກແຍກ ຫຼືວ່າມີ ເພິ່ນເອີ້ນຫຍັງ ມີໜອນໃນໄສ້ຫວາ ແມ່ນ ມີຄົນທີ່ວ່າອີ່ສັງ ຜູ້ທີສາມທີ່ວ່າມາສອດແຊດເຂົ້າມາໃນອັນເຮົາ ແມ່ນ ຄືດຳເນີນທຸລະກິດໃດໜຶ່ງເນາະ ອັນ ໂດຍ ວ່າຄິດໃນສັງຄົມປັດຈຸບັນເນາະ ແລ້ວມີຜູ້ໜຶ່ງທີ່ວ່າເຂົ້າມາຫາຜູ້ໜຶ່ງອີກ ແມ່ນ ໂຕນັ້ນຈະແມ່ນການໃຫ້ບໍ່ຫວັງດີ ຫຼືວ່າອັນນັ້ນ ແມ່ນ ມັນຈະເຮັດໃຫ້ເກີດບັນຫາ ຄ່ອຍແຕກໄປເທື່ອລະນ້ອຍ. ສະນັ້ນແຫຼະ ພະພຸດທະເຈົ້າເພິ່ນຍັງຄ່ອຍເຊື່ອໝັ້ນໃນຄວາມສາມັກຄີ. ໂດຍ ຖ້າວ່າຢູ່ໃນຄະຕິຂອງພື້ນບ້ານເຮົາກໍເຄີຍມີເດ້. ໂດຍ ເພິ່ນກໍຖືຄືກັນ ວ່າຄວາມສາມັກຄີນີ້ເຮັດໃຫ້ທຸກຢ່າງສຳເລັດເນາະ. ເວລາທີ່ພວກເຮົາຈະເຮັດຫຍັງກໍຕ້ອງມີຄວາມສາມັກຄີກັນເນາະ. ຄືໃນປັດຈຸບັນນີ້ ສະພາບເສດຖະກິດບໍ່ດີຈັ່ງຊີ້ ໂດຍ ເນາະ ຖ້າວ່າຫາກມີຄວາມສາມັກຄີກັນ ຊ່ວຍເຫຼືອກັນ ພະຍາຍາມປະຄັບປະຄອງໄປນຳກັນ ມັນກໍຈະເຮັດໃຫ້ທຸກຢ່າງຄ່ອຍເດີນໄປ ຜ່ານພົ້ນໄປ ຜ່ານພົ້ນວິກິດອັນຫຍຸ້ງຍາກນີ້ໄປໄດ້. ໂຕນີ້ແຫຼະ ອັນນ່າ ທີ່ວ່າ ໂດຍ ຄືແມ່ເວົ້າມາເນາະ ໃນບັນຫາ ໂດຍ ປັດຈຸບັນນີ້ເນາະ ໃນເສດຖະກິດ ໂດຍ ທີ່ວ່າກຳລັງຝືດເຄືອງ ຫຼືວ່າມີຄວາມຍາກ ເຮົາຕ້ອງຊ່ວຍເຫຼືອກັນ ໂດຍ ບໍ່ເອົາປຽບກັນລະຫວ່າງ ໂດຍ ພໍ່ຄ້າແມ່ຄ້າທີ່ວ່າຜູ້ບໍລິໂພກເນາະ. ໂດຍ ບາດນີ້ເຮົາຄວນ ເຫັນໃຈເຊິ່ງກັນແລະກັນ. ໂດຍ ແມ່ນ ແມ່ນ ຈຸດນີ້ສຳຄັນຫຼາຍ. ຖ້າວ່າເຮົາຫາກມີຄວາມທິດຖິຂອງຕົວເອງ ຍຶດ ເພິ່ນເອີ້ນຫຍັງ ຖືວ່າຕົວເອງນີ້ເກັ່ງ ຖືວ່າຕົວເອງນີ້ບໍ່ຍອມໃຜ ອັນນີ້ ໂດຍ ມັນຈະເຮັດໃຫ້ກ້າວໄປສູ່ຈຸດທີ່ວ່າຢາກດີ ຢາກເດັ່ນ ຢາກດັງກວ່າໝູ່ ແລ້ວມັນກໍຈະບໍ່ຊ່ວຍກັນເອົາຕົວເອງລອດ. ອັນນີ້ມັນເຮັດໃຫ້ສັງຄົມເຮົາມັນໄປຍາກ. ມັນຖ້າຫາກພວກເຮົາຫາກພ້ອມກັນ ຊ່ວຍກັນແກ້ ຜູ້ນີ້ເຮັດອັນນີ້ໄດ້ ຜູ້ນີ້ເຮັດອັນນີ້ໄດ້ ຊ່ວຍກັນ ຮ່ວມກັນ ສາມັກຄີກັນ ໂດຍ ມັນກໍຈະໄປລອດ. ໂດຍ ໂດຍ ແລ້ວບັດນີ້ຢາກໃຫ້ແມ່ເວົ້າຄືນອີກເທື່ອໜຶ່ງເນາະ ຂອງຄຳສອນຂອງພະພຸດທະເຈົ້າ ເພື່ອ ໂດຍ ວ່າໃຫ້ ໂດຍ ທາງລາຍການຂອງເຮົາໄດ້ເຜີຍແຜ່ທີ່ວ່າຄວາມຮູ້ດີໆສູ່ ໂດຍ ທ່ານຜູ້ຊົມໄດ້ ໂດຍ ຮັບຊາບເນາະວ່າ ໂດຍ ຄືໃນເສດຖະກິດປັດຈຸບັນນີ້ ເຮົາຄວນຫັນມາທຳມະບໍ່ ເພື່ອ ແມ່ນ ເພື່ອໃຫ້ຢູ່ ໂດຍ ກັນມີຄວາມສາມັກຄີ. ໂດຍ ບໍ່ວ່າແຕ່ສະເພາະທຸລະກິດເນາະ ໂດຍ ທຸກການເຄື່ອນໄຫວ ທຸກການດຳລົງຊີວິດໃນສັງຄົມ ຄວນມີທຳມະເຂົ້າມາ ໂດຍ ເນາະ. ທຳມະຂອງພະພຸດທະເຈົ້າຈະເປັນສິ່ງທີ່ຊ່ວຍໄດ້ທຸກຢ່າງ ໂດຍ ເປັນວິຊາຊີວິດທີ່ແກ້ໄດ້ທຸກຢ່າງ. ໂດຍ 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 ເຈົ້າ ທ່ານຜູ້ຊົມ ທີ່ຜ່ານການສົນທະນາໄປນັ້ນເນາະ ເປັນຫຍັງຄົນເຮົາຈຶ່ງຜິດຖຽງກັນ ແລະ ທະເລາະວິວາດ ຄືດັ່ງແມ່ຄູດີໄດ້ອະທິບາຍໄປ ບໍ່ວ່າຈະເປັນຄົນພາຍໃນຄອບຄົວ ຫຼື ຄົນໃນສັງຄົມຕ່າງໆ ຈົນຮອດລະດັບປະເທດກໍຍັງມີການຜິດຖຽງກັນ ດັ່ງແມ່ຄູດີໄດ້ອະທິບາຍໄປຫັ້ນເນາະ. ຮອດນີ້ຕ້ອງຂໍຂອບໃຈແມ່ຄູດີຫຼາຍໆ. ໂດຍ ໂດຍ. ທ່ານຜູ້ຊົມ ມາຮອດນີ້ພັກຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ ແລ້ວຈຶ່ງກັບເຂົ້າມາສູ່ໄລຍະທີ 3 ໄລຍະຂ່າວພຸດທະສາສະໜາ.